ນາເສດຖະກິດສັງຄົມຂອງ ສປປ ລາວ 40 ປີ ພາຍໃຕ້ການຈັດຕັ້ງ ແລະ ຊີ້ນຳຂອງພັກປະຊາຊົນປະຕິວັດລາວ ເພື່ອກ້າວຂຶ້ນສັງຄົມນິຍົມ ລົ້ມເຫຼວ, ເສດຖະກິດຍັງອ່ອນ, ອາໄສແຕ່ຊັບພະຍາກອນທຳມະຊາດ ແລະ ປະຊາຊົນລາວກໍຍັງທຸກຍາກຢູ່. ຈຳປາທອງ ມີລາຍງານກ່ຽວກັບເລື່ອງນີ້ມາສະເໜີທ່ານໃນອັນດັບຕໍ່ໄປ. ຕະຫຼອດໄລຍະ 40 ປີ ນັບຕັ້ງແຕ່ໄດ້ມີການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວມານີ້, ຫົວໜ້າພັກປະຊາຊົນປະຕິວັດລາວສາມຄົນທີ່ໄດ້ກຳອຳນາດ ແລະ ຜູກຂາດອຳນາດແບບຜະເດັດການ, ຊຶ່ງເບື້ອງຕົ້ນກໍແມ່ນທ່ານ ໄກສອນ ພົມວິຫານ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ເປັນຜູ້ຈັດຕັ້ງ, ຊີ້ນຳ, ນຳພາທຸກການເຄື່ອນໄຫວຂອງລະບົບການເມືອງຢູ່ ສປປ ລາວ, ເປັນຕົ້ນກໍແມ່ນວາງແນວທາງນະໂຍບາຍ ແລະ ແຜນພັດທະນາເສດຖະກິດສັງຄົມຕາມທິດສັງຄົມນິຍົມແບບກະໂດດຂັ້ນ ໂດຍບໍ່ຜ່ານການຂະຫຍາຍຕົວຂອງທຶນນິຍົມ. ຫຼາຍຄົນເວົ້າວ່າ ຜົນໄດ້ຮັບຄືຄວາມລົ້ມເຫຼວ, ເຮັດໃຫ້ລາວບໍ່ພຽງແຕ່ຍັງບໍ່ມົ້ມຈາກການເປັນປະເທດດ້ອຍພັດທະນາ ແລະ ປວງຊົນລາວຍັງທຸກຍາກຂາດເຂີນ, ຊ້ຳບໍ່ໜຳຍັງຕິດໜີ້ຕິດສິນຕ່າງປະເທດເປັນຈຳນວນມະຫາສານ, ຊຶ່ງຜູ້ນຳພັກຄົນທີ່ຜ່ານໆມາ ແລະ ກຳອຳນາດຢູ່ໃນປັດຈຸບັນນີ້ ບໍ່ສາມາດທີ່ຈະແກ້ໄຂໄດ້, ແລ້ວຈະປະໃຫ້ປະຊາຊົນລາວລຸ້ນຕໍ່ໆໄປ ເປັນຜູ້ຫາບແບກພາລະອັນໜັກໜ່ວງ ທີ່ຜູ້ນຳ ສປປ ລາວ ປະໜີ້ສິນນັ້ນໄວ້ໃຫ້. ຜ່ານພຶດຕິກຳຕົວຈິງໃນ 40 ປີທີ່ຜ່ານມານີ້ ພິສູດໃຫ້ເຫັນວ່າ ການພັດທະນາເສດຖະກິດແມ່ນອີງໃສ່ການຂຸດຄົ້ນຊັບພະຍາກອນທຳມະຊາດເປັນສ່ວນໃຫຍ່. ແມ່ນແຕ່ທ່ານ ຈູມມະລີ ໄຊຍະສອນ ຜູ້ເປັນຫົວໜ້າພັກຄົນປັດຈຸບັນ ກໍຍອມຮັບຢູ່ໃນກອງປະຊຸມໃຫຍ່ຄັ້ງທີ 9 ຂອງພັກວ່າ ການເຕີບໂຕທາງເສດຖະກິດຍັງອີງໃສ່ແຕ່ການຂຸດຄົ້ນ ແລະ ສົ່ງອອກຊັບພະຍາກອນທຳມະຊາດເປັນສ່ວນໃຫຍ່. ແລະ ດຣ. ຄຳລຽນ ພົນເສນາ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ກໍໄດ້ເວົ້າຢູ່ໃນກອງປະຊຸມສຳມະນາລະດັບສູງ ກ່ຽວກັບການວາງແຜນພັດທະນາ ແລະ ເຕີບໂຕສີຂຽວ ທີ່ນະຄອນຫຼວງວຽງຈັນ ໃນຕົ້ນເດືອນເມສາ 2015 ນີ້ວ່າ ການຂະຫຍາຍຕົວຂອງເສດຖະກິດຍັງອີງໃສ່ການຂຸດຄົ້ນແຫຼ່ງຊັບພະຍາກອນທຳມະຊາດຫຼາຍ, ແຕ່ການຄຸ້ມຄອງ ແລະ ການນຳໃຊ້ຊັບພະຍາກອນທຳມະຊາດ ໃນຫຼາຍກໍລະນີຍັງມີລັກສະນະບໍ່ຍືນຍົງ, ຊຶ່ງບັນຫາດັ່ງກ່າວໄດ້ສ້າງຜົນກະທົບຕໍ່ປະຊາຊົນ ແລະ ສິ່ງແວດລ້ອມຂອງປະເທດ. ເພາະປັດຈຸບັນ ໂຄງປະກອບເສດຖະກິດຂອງລາວ, ຂະແໜງອຸດສາຫະກຳກວມເອົາພຽງ 28 ສ່ວນຮ້ອຍ, ແຕ່ບໍ່ແຮ່ ແລະ ພະລັງງານໄຟຟ້າກວມເອົາເຖິງ 42 ສ່ວນຮ້ອຍຂອງຂະແໜງອຸດສາຫະກຳທັງໝົດ, ຊຶ່ງມັນສ້າງຄວາມສ່ຽງຕໍ່ການຂະຫຍາຍຕົວຂອງເສດຖະກິດໃນໄລຍະຍາວ, ຊຶ່ງທ່ານມາຕາມນັດທີ່ລັດມິນນີໂຊຕາ ສະຫະລັດອາເມລິກາ ກ່າວແບບສັງລວມໃນວັນທີ 23 ເມສາ 2015 ນີ້ວ່າ ມີຄວາມສ່ຽງຫຼາຍທີ່ສຸດ. ເປັນການສ່ຽງຫຼາຍທີ່ສຸດ ເພາະວ່າມີຕັ້ງແຕ່ຊິລົ້ມເຫຼວຫັ້ນຕິ ຍັງຊິເຮັດໃຫ້ປະຊາຊົນທຸກໄປດົນຢູ່ໃດ໋. ເວົ້າເຖິງການພັດທະນາຢູ່ປະເທດລາວ, ຍານາງ ແຊນດຣາ ນິໂຄ ຜູ້ຕາງໜ້າທະນາຄານພັດທະນາເອເຊຍປະຈຳລາວ ໄດ້ກ່າວຢູ່ໃນກອງປະຊຸມເລື່ອງການຄາດຄະເນກ່ຽວກັບການພັດທະນາຢູ່ເອເຊຍປີ 2015 ຂອງທະນາຄານພັດທະນາເອເຊຍ ໃນວັນທີ 24 ມີນາວ່າ ສິ່ງທ້າທາຍຕົ້ນຕໍຂອງລາວ ຍັງແມ່ນການຂາດດຸນງົບປະມານໃຫ້ຢູ່ໃນລະດັບ 3 ສ່ວນຮ້ອຍຂອງລວມຍອດມູນຄ່າຜະລິດຕະພັນພາຍໃນ ແລະ ເພີ່ມການສະສົມຄັງສຳຮອງເງິນຕາຕ່າງປະເທດ ຊຶ່ງປັດຈຸບັນຍັງຕ່ຳ ແລະ ອາດຈະເຮັດໃຫ້ເສດຖະກິດມີຄວາມສ່ຽງຕໍ່ການປ່ຽນແປງກະທັນຫັນ. ເວົ້າເຖິງການເຕີບໂຕທາງດ້ານເສດຖະກິດ ໃນຫຼາຍປີຫຼັງມານີ້ກໍຫຼຸດລົງນຳເລື້ອຍໆ ແລະ ໃນປີ 2015 ນີ້ກໍຄາດວ່າຈະຫຼຸດລົງ, ດັ່ງທີ່ທ່ານ ສຸລິນທອນ ເລືອງຄຳສິນ ວິຊາການອາວຸໂສດ້ານເສດຖະກິດໄດ້ເວົ້າວ່າ ແນວໂນ້ມທາງເສດຖະກິດຂອງລາວຄາດວ່າຍັງຄົງຫຼຸດລົງໃນປີນີ້ ເນື່ອງຈາກປະລິມານຄວາມຕ້ອງການແຮ່ທາດທີ່ມີປະລິມານຫຼຸດລົງໄປພ້ອມໆກັບຄວາມຫຍຸ້ງຍາກດ້ານລາຍຈ່າຍຂອງການລົງທຶນຂອງພາກລັດ. ລວມຍອດມູນຄ່າຜະລິດຕະພັນພາຍໃນ ຄາດວ່າຈະຂະຫຍາຍຕົວປະມານ 7 ສ່ວນຮ້ອຍໃນປີນີ້ ແລະ 7.2 ສ່ວນຮ້ອຍໃນປີໜ້າ. ສ່ວນການລົງທຶນເຂົ້າໃນໂຄງການພະລັງງານ ຍັງປະກອບສ່ວນເຂົ້າໃນການຂະຫຍາຍຕົວເປັນສ່ວນໃຫຍ່. ເບິ່ງລວມແລ້ວ ຫຼາຍໆຄົນເວົ້າວ່າ ການທີ່ທາງການລາວຕັ້ງເປົ້າໝາຍຂອງລວມຍອດມູນຄ່າຜະລິດຕະພັນພາຍໃນ ຈະຂະຫຍາຍຕົວ 8 ສ່ວນຮ້ອຍຂຶ້ນໄປໃນແຕ່ລະປີນັ້ນ ໄກຈາກຄວາມຈິງ ແລະວ່າ ການສ້າງສັງຄົມນິຍົມຢູ່ ສປປ ລາວ ໃນ 40 ປີມານີ້ ຜູ້ນຳພັກນຳພາການພັດທະນາເສດຖະກິດສັງຄົມຂອງລາວ ໂດຍແບ່ງອອກໄດ້ເປັນສອງໄລຍະ ທີ່ບໍ່ເວົ້າເຖິງໄລຍະສັ້ນໆ ທີ່ຜູ້ນຳພັກໄດ້ນຳພາພັດທະນາຕາມທິດທຶນນິຍົມແຫ່ງລັດ ຂະນະທີ່ຍັງໃຫ້ປະຊາຊົນທຳການຜະລິດກະສິກຳແບບລວມໝູ່ ແລະ ໂຍະຍານໃຫ້ທັງພະນັກງານພັກລັດເຮັດທຸລະກິດນ້ອຍໄດ້ຈຳນວນໃດຈຳນວນໜຶ່ງ. ໄລຍະທຳອິດແມ່ນປະຕິບັດນະໂຍບາຍເສດຖະກິດສອງພາກສ່ວນ ຄືເສດຖະກິດຂອງລັດ ແລະ ຂອງລວມໝູ່, ຈຳກັດຮັດແຄບເພື່ອເຮັດບໍ່ໃຫ້ມີຮອດທຸລະກິດຂະໜາດນ້ອຍໆ, ແມ່ນແຕ່ຕຳໝາກຫຸ່ງຂາຍ ທາງການກໍກ່າວຫາວ່າເປັນໜໍ່ແໜງຂອງລະບອບທຶນນິຍົມ, ເປັນພິດໄພຕໍ່ການສ້າງສັງຄົມນິຍົມຢູ່ ສປປ ລາວ. ໄລຍະນີ້ແມ່ນໄດ້ປະຕິບັດມາແຕ່ປີ 1975 ພາຍຫຼັງທີ່ໄດ້ສະຖາປະນາລາຊະອານາຈັກລາວເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ຈົນມາເຖິງທ້າຍຊຸມປີ 1980 ຊຶ່ງເປັນໄລຍະທີ່ເອື່ອຍອີງໃສ່ການສະໜັບສະໜູນ ແລະ ການຊ່ວຍເຫຼືອຢ່າງຮອບດ້ານຂອງຄ້າຍສັງຄົມນິຍົມ ອັນມີສະຫະພາບໂຊວຽດເປັນກຳແພງເພັດ ຫຼື ເວົ້າສັ້ນໆແບບເຂົ້າໃຈໄດ້ງ່າຍ ກໍແມ່ນອີງໃສ່ຄ້າຍສັງຄົມນິຍົມຢ່າງຂາດຂັ້ນ, ໃຊ້ລະບົບພັກດຽວຜູກຂາດອຳນາດແບບຜະເດັດການ ທີ່ເຮັດໃຫ້ປະເທດບໍ່ພຽງແຕ່ບໍ່ໄດ້ຮັບການພັດທະນາເທົ່າທີ່ຄວນ ແລະ ປະຊາຊົນບໍ່ມີຊີວິດການເປັນຢູ່ດີຂຶ້ນເທົ່ານັ້ນ, ແຕ່ຫາກຍັງເຮັດໃຫ້ປະເທດຕົກເຂົ້າຢູ່ໃນຫຼຸມເລິກຂອງຄວາມຫຍຸ້ງຍາກສັບສົນ, ຂາດຄວາມເປັນເອກະລາດ ແລະ ບໍ່ມີອະທິປະໄຕ, ປະຊາຊົນຂາດສິດເສລີພາບ ແລະ ປະຊາທິປະໄຕ, ຖືກຈຳກັດຮັດແຄບ ແລະ ບີບບັງຄັບໃນທຸກດ້ານຂອງຊີວິດ, ເຮັດໃຫ້ການທຳມາຫາກິນ ແລະ ຊີວິດການເປັນຢູ່ລຳບາກຍາກແຄ້ນ ແບບບໍ່ເຄີຍມີມາກ່ອນຈັກເທື່ອໃນປະຫວັດສາດຂອງຊາດລາວ. ມີການວິພາກວິຈານກັນວ່າ ອັນນັ້ນເປັນການບັງຄັບໃຫ້ປວງຊົນລາວທີ່ຄັບແຄ້ນແໜ້ນໃຈ ບໍ່ສາມາດອົດທົນທີ່ຈະມີຊີວິດຢູ່ໃນແອກຄອບຄອງທີ່ໄຮ້ມະນຸດສະທຳຄືທີ່ວ່ານັ້ນໄດ້ຕໍ່ໄປ, ຈັດຕັ້ງຂະບວນຕໍ່ຕ້ານເພື່ອປະຊາທິປະໄຕຕັ້ງແຕ່ເໜືອຕະຫຼອດໃຕ້. ປະຊາຊົນລາວຫຼາຍແສນຄົນຈຳຕ້ອງໄດ້ເອົາຕົວອົບພະຍົບຫຼົບໜີໄປຂໍລີ້ໄພຢູ່ຕ່າງປະເທດ, ຫຼາຍທີ່ສຸດກໍແມ່ນຢູ່ປະເທດໄທ, ສະຫະລັດອາເມລິກາ ແລະ ປະເທດປະຊາທິປະໄຕອື່ນໆໃນໂລກ. ທ່ານ ຖາວອນ ອຳນາດວົງ ຜູ້ຕາງໜ້າອົງການພັນທະມິດເພື່ອປະຊາທິປະໄຕໃນລາວ ປະຈຳລັດເວີຈີເນຍ ສະຫະລັດອາເມລິກາ ໄດ້ກ່າວໃນວັນທີ 23 ເມສາ 2015 ເຖິງສາເຫດຕົ້ນຕໍທີ່ເຮັດໃຫ້ປະຊາຊົນລາວທັງຫຼາຍຕ້ອງໄດ້ລັກລອບຫຼົບໜີອອກຈາກ ສປປ ລາວ ໄປອາໄສຢູ່ຕ່າງປະເທດທີ່ມີປະຊາທິປະໄຕໃນໂລກນັ້ນວ່າ ເປັນຍ້ອນການນຳເອົາລະບອບຄອມມູນິດເຂົ້າມາລາວ, ປະຊາຊົນຖືກບີບບັງຄັບທຸກຢ່າງ. ຕົ້ນຕໍນັ້ນແມ່ນເອົາລະບົບຄອມມູນິດເຂົ້າມາປົກຄອງປະເທດລາວຂອງພວກເຮົາ. ອັນນີ້ເປັນສາເຫດຕົ້ນຕໍທີ່ສຸດ ທີ່ວ່າພໍ່ແມ່ປະຊາຊົນຫັ້ນພາກັນຫຼົບໜີໂຕນໜີຈາກປະເທດຊາດບ້ານເມືອງ. ຄັນບໍ່ໂຕນໜີກະບໍ່ໄດ້ ເພາະວ່າເຂົາຊິເອົາໄປຂ້າ ເອົາໄປສຳມະນາ ເອົາໄປທໍລະມານຕ່າງໆ. ຍົກຕົວຢ່າງຄືຂ້າພະເຈົ້າເອງນີ້ ເຄີຍເປັນຫົວໜ້າໝວດໂຮງຮຽນຫຼາຍໆແຫ່ງຢູ່ໃນແຂວງຈຳປາສັກ ເປັນຕົ້ນຫົວໜ້າໝວດໂຮງຮຽນສັກເມືອງ, ເວີນໄຊ, ເມືອງເກົ່າ. ຄັນຂ້າພະເຈົ້າບໍ່ເອົາໂຕຫຼົບໜີ ຂ້າພະເຈົ້າກໍແມ່ນຖືກເຂົາເອົາໄປສັງຫານ. ເພາະວ່າຍາມມື້ແລງຍາມມື້ຄືນ ກຳມາຈອບ ມາເຝົ້າກະດ້າງເຮືອນ ແລ້ວກະພໍ່ແມ່ປະຊາຊົນຫຼາຍໆຄົນຢູ່ໃນເມືອງລາວ ກໍມີສາເຫດເຊັ່ນດຽວກັນ. ອຳນາດການປົກຄອງນັບແຕ່ຂັ້ນບ້ານໃຫຍ່ ບີບບັງຄັບພໍ່ແມ່ປະຊາຊົນ ທຸກສິ່ງທຸກຢ່າງແມ່ນອັດຕະຄາດໝົດ. ຫຼັງຈາກສ້າງຕັ້ງ ສປປ ລາວ 11 ປີຕໍ່ມາ ຄືປີ 1986 ພາຍຫຼັງທີ່ຄວາມບໍ່ພໍໃຈຂອງປວງຊົນຊາວລາວຕໍ່ແນວທາງນະໂຍບາຍຂອງພັກທີ່ບໍ່ແທດເໝາະກັບຈຸດພິເສດຂອງປະເທດ ຄືທີ່ວ່າມານັ້ນຂຶ້ນສູ່ລະດັບສູງ, ເກີດມີຄວາມບໍ່ພໍໃຈ ແລະ ມີການຂັດແຍ່ງຢູ່ພາຍໃນຄະນະນຳຂອງພັກ ແລະ ໃນຄະນະລັດຖະບານຂອງ ສປປ ລາວເອງ ຈົນເຮັດໃຫ້ຜູ້ນຳພັກ ຊຶ່ງຂະນະນັ້ນກໍຍັງແມ່ນທ່ານ ໄກສອນ ພົມວິຫານ ເປັນຫົວໜ້າ ຈຳຕ້ອງໄດ້ປ່ຽນແປງນະໂຍບາຍຂອງຕົນໃໝ່ ໂດຍໃຫ້ຊື່ວ່າ ແນວທາງປ່ຽນແປງໃໝ່ ທີ່ໄດ້ວາງອອກຢູ່ໃນກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ຊຶ່ງຜູ້ນຳ ສປປ ລາວ ເວົ້າວ່າ ເປັນແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການ ໂດຍປ່ຽນຈາກການກ້າວຂຶ້ນສັງຄົມນິຍົມໂດຍກົງ ມາເປັນການສືບຕໍ່ສ້າງ ແລະ ບູລະນະລະບອບປະຊາທິປະໄຕປະຊາຊົນ, ສ້າງປະຖົມປັດໄຈເພື່ອກ້າວຂຶ້ນສັງຄົມນິຍົມເທື່ອລະກ້າວ, ມີການເປີດກວ້າງທາງດ້ານເສດຖະກິດສູ່ໂລກພາຍນອກ ຄືໂລກທຶນນິຍົມທີ່ມີປະຊາທິປະໄຕ. ແຕ່ກໍຍັງມີການຂັດແຍ່ງ ແລະ ການຕໍ່ສູ້ທັງຢູ່ພາຍໃນພັກ ແລະ ລັດຖະບານຢູ່ຕໍ່ມາ, ຈົນວ່າມີການຈັບເຈົ້າໜ້າທີ່ຂັ້ນສູງໃນຄະນະລັດຖະບານ ທີ່ເຄື່ອນໄຫວຮຽກຮ້ອງເພື່ອຄວາມເປັນທຳໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ມີການກະກຽມການປະທ້ວງ, ຮວມທັງການປະທ້ວງຢ່າງສັນຕິ, ຮຽກຮ້ອງໃຫ້ມີການປະຕິຮູບລະບອບການປົກຄອງປະເທດເພື່ອການພັດທະນາຂອງຂະບວນນັກສຶກສາ 26 ຕຸລາ 1999 ຢູ່ນະຄອນຫຼວງວຽງຈັນ. ການລຸກຮືຂຶ້ນຕໍ່ສູ້ດ້ວຍກຳລັງອາວຸດຂອງຂະບວນປະຊາທິປະໄຕຢູ່ດ່ານຊາຍແດນວັງເຕົ່າ ເມືອງໂພນທອງ ແຂວງຈຳປາສັກ ທີ່ຕິດກັບຊາຍແດນໄທ ໃນເດືອນກັນຍາປີ 2000 ແລະ ການເຄື່ອນໄຫວເພື່ອປະຊາທິປະໄຕຂອງປະຊາຊົນລາວ ທັງຢູ່ພາຍໃນ ແລະ ຕ່າງປະເທດ ໃນເວລາຕໍ່ໆມາຈົນເຖິງປັດຈຸບັນ. ໃນໄລຍະທີສອງນີ້ ຜູ້ນຳ ສປປ ລາວ ປະຕິບັດນະໂຍບາຍເສດຖະກິດຫຼາຍພາກສ່ວນ ທັງຂອງລັດ, ລວມໝູ່, ຂອງບໍລິສັດເອກະຊົນ ແລະ ເອກະເທດ, ມີການພົວພັນກັບເສດຖະກິດພາກພື້ນ ແລະ ຂອງໂລກ ພາຍໃຕ້ການດັດສົມຂອງລັດຕາມທິດສັງຄົມນິຍົມ ດັ່ງທີ່ໄດ້ກຳນົດເອົາໄວ້ຢູ່ໃນມາດຕາ 13 ຂອງລັດຖະທຳມະນູນ ສປປ ລາວ, ຂະນະທີ່ມີການວິພາກວິຈານກັນຢ່າງກວ້າງຂວາງວ່າ ລັດອັນໝາຍເຖິງທັງສະພາແຫ່ງຊາດ ແລະ ລັດຖະບານ ສປປ ລາວ ນັ້ນ ຈະເອົາອັນໃດມາດັດສົມ ໃນເມື່ອກົດໝາຍ 108 ສະບັບທີ່ມີຢູ່ນັ້ນ ບໍ່ໄດ້ຮັບການຈັດຕັ້ງປະຕິບັດພໍເທົ່າໃດ. ແມ່ນແຕ່ທ່ານ ຈຸມມະລີ ໄຊຍະສອນ ຜູ້ເປັນຫົວໜ້າພັກເອງ ກໍຍັງກ່າວຍອມຮັບຢູ່ໃນກອງປະຊຸມໃຫຍ່ຄັ້ງທີ 9 ຂອງພັກວ່າ ການຄຸ້ມຄອງລັດ, ຄຸ້ມຄອງສັງຄົມ ມີຫຼາຍດ້ານບໍ່ທັນສັກສິດເຂັ້ມງວດຕາມທີ່ລະບຸໄວ້ໃນກົດໝາຍ. ເມື່ອເປັນຄືແນວນັ້ນ, ຫຼາຍໆຄົນຈຶ່ງເວົ້າວ່າ ເຮັດແນວໃດ ຈະໃຫ້ການພັດທະນາເສດຖະກິດສັງຄົມຢູ່ ສປປ ລາວ ຕາມທິດສັງຄົມນິຍົມ ພາຍໃຕ້ການຈັດຕັ້ງຊີ້ນຳນຳພາຂອງຜູ້ນຳພັກປະຊາຊົນປະຕິວັດລາວ ປະສົບຜົນສຳເລັດໄດ້. ຍັງມີພາກທີ 2 ທີ່ຈະນຳມາສະເໜີທ່ານໃນບົດຕໍ່ໄປ.